ຈາກປະສົບການ 10 ປີທີ່ຊື້ຂາຍດິນຂອງຂ້າພະເຈົ້າ, ຢາກຈະແນະນຳສີ່ເຕັກນິກໃນການເລືອກຊື້ດິນທີ່ສຸດຄຸ້ມຄ່າ. ອັນທີໜຶ່ງ, ເລືອກດິນທີ່ໃກ້ເຂດຊຸມຊົນ. ດິນບ້ານໂນນຫວາຍຂອງພວກເຮົາຢູ່ຫ່າງຈາກບ້ານທາດຫຼວງພຽງແຕ່ 3 ກິໂລແມັດເທົ່ານັ້ນ. ຖ້າທ່ານຊື້ດິນຕອນນີ້ຈາກເຮົາ, ລູກຄ້າຈະສົນໃຈ ແລະ ຕິດຕໍ່ຊື້ດິນກັບທ່ານຢ່າງໄວ. ດິນສາມໂຄງການ ຫຼື 23 ຕອນຂອງພວກເຮົາທີ່ຢູ່ເຂດນີ້ ກໍສາມາດຂາຍໄດ້ໝົດພາຍໃນເວລາພຽງແຕ່ 6 ເດືອນເທົ່ານັ້ນ ແລະ ດິນຕອນນີ້ກໍເປັນດິນໂຄງການທີສີ່ຂອງພວກເຮົາ. ເຕັກນິກທີສອງ, ຈົ່ງເລືອກດິນທີ່ລາຄາຄຸ້ມຄ່າ ແລະ ມີຫຼາຍທາງເລືອກ. ພວກເຮົາໃຫ້ລາຄາທີ່ຄຸ້ມຄ່າກັບຜູ້ຊື້, ໃນຂະນະທີ່ຄົນຂາຍຜູ້ອື່ນທີ່ຢູ່ໃກ້ຄຽງກັນຂາຍມາຫຼາຍປີແລ້ວກໍບໍ່ໄດ້ຂາຍ. ນອກຈາກຂາຍດິນຕອນໃຫຍ່, ພວກເຮົາຍັງຂາຍດິນໃນທາງເລືອກ ໂດຍການແບ່ງຂາຍດິນເປັນຕອນນ້ອຍຂະໜາດຕາມໃຈຜູ້ຊື້ນຳອີກ. ຖ້າລູກຄ້າຈ່າຍເງິນເປັນກ້ອນບາດດຽວບໍ່ໄດ້, ເຮົາຍັງຕິດຕໍ່ທະນາຄານເພື່ອຊື້ດິນໃຫ້ລູກຄ້າ ໂດຍຜ່ານລະບົບການຊຳລະໃນດອກເບ້ຍ ແລະ ໄລຍະການຊຳລະແບບທະນາຄານນຳອີກ, ເຊິ່ງເປັນອັດຕາທີ່ຖືກ. ເຕັກນິກທີສາມ, ຕ້ອງເລືອກດິນທີ່ເໝາະສົມໃນທາງການຄ້າ. ດິນຕອນນີ້ແມ່ນຢູ່ໃນເຂດທີ່ເໝາະສົມໃນການລົງທຶນ ເພາະໃກ້ຕະຫຼາດຄຳສະຫວາດ, ສະຖານີລົດໄຟຄວາມໄວສູງ ແລະ ບ້ານຈັດສັນ. ຜູ້ທີ່ຊື້ດິນຂອງເຮົາຕອນນີ້ສາມາດສ້າງລາຍຮັບຈາກທຸລະກິດໄດ້ດັ່ງນີ້. ອັນທີໜຶ່ງ, ທ່ານສາມາດທີ່ຈະປຸກບ້ານພັກ, ປຸກຫ້ອງແຖວແບບຫຼູຫຼາ ຫຼື ປຸກເຮືອນເຊົ່າ ຫຼື ສາມາດປຸກເຮືອນຢູ່ເອງກໍຈະໄດ້ທິວທັດທີ່ງົດງາມ. ແລ້ວສີ່, ທ່ານຄວນເລືອກດິນທີ່ຂາຍງ່າຍ ແລະ ສ້າງກຳໄລໄດ້. ດິນຕອນນີ້ຂອງພວກເຮົາແມ່ນໃກ້ເຂດຊຸມຊົນ, ເຂດເສດຖະກິດ ແລະ ລາຄາເໝາະສົມ. ສະນັ້ນ, ຜູ້ທີ່ຊື້ດິນຈະສາມາດໃຊ້ລົງທຶນສ້າງຜົນກຳໄລ ແລະ ຂາຍຕໍ່ໄດ້ໄວ. ສ່ວນຄົນທີ່ປຸກເຮືອນກໍຈະເປັນການສະສົມມູນຄ່າທາງຊັບສິນທີ່ດີ. ດິນຕອນນີ້ແມ່ນຢູ່ຫ່າງຈາກທາດຫຼວງພຽງແຕ່ 3 ກິໂລແມັດເທົ່ານັ້ນ. ທ່ານມາທາງຕະຫຼາດຫົວຂົວ ແລ້ວຂີ່ມາຕໍ່ທາງນາຄວາຍ, ແຕ່ບໍ່ຮອດບ້ານນາຄວາຍ, ທ່ານຈະພົບຮ່ອມ 15 ບ້ານຄຳສະຫວາດ ແລ້ວຂີ່ເຂົ້າຮ່ອມມາປະມານ 200 ແມັດ ກໍຈະພົບດິນຕອນນີ້ແລ້ວ. ຖ້າທ່ານສົນໃຈກໍຕິດຕໍ່ພວກເຮົາໄດ້ຕາມເບີໂທນີ້ໄດ້ເລີຍ. ແລ້ວພົບກັນ. ຂໍໃຫ້ທ່ານໂຊກດີ.